ອັນນີ້ເພິ່ນບໍ່ມີຊື່ບອກ ເຫັນແຕ່ວ່າມີສີ່ແຂນ. ເຕັມໄປດ້ວຍພະພຸດທະຮູບ ມີທັງນ້ອຍມີທັງໃຫຍ່. ປາດໂທ້ ທັງພະພຸດທະຮູບ ທັງພະປາງ ທັງພະລືສີ ໝູນ 360 ອົງສາເລີຍພຸ້ນນະ. ໂອ້ ພະລືສີພີ່ນ້ອງ ເຕັມເລີຍ ລຽງລາຍ ປະມານ 70 ຫຼື 80 ອົງ. ພ້ອມທັງພະປາງຢູ່ທາງດ້ານຫຼັງ ຫຼາຍອີ່ຫຼີສຳລັບວັດນີ້ເນາະ. ໝູນລອບໆເລີຍ. ດຽວເຂົ້າໄປເບິ່ງພາຍໃນອີກສາກ່ອນວ່າເພິ່ນມີອັນໃດແດ່ ຄືວ່າພະພຸດທະຮູບຫຼາຍ. ສຳລັບວັດຢູ່ໃນເຂດວັດພູເຂົາຄວາຍຄືກັນ ສຳລັບຈຸດນີ້ເນາະ. ດຽວມາຈຸດນີ້ ລ້ຽວຊາກໆ ຄືວ່າເຫັນເປັນໄກ່ຊັ້ນດອກ. ອໍ ທາງວັດເພິ່ນພີ່ນ້ອງ ມີທັງນົກ ມີທັງໄກ່ ໄກ່ປ່າມາຢູ່ບ້ານ ໄກ່ປ່າມາຢູ່ນຳຄົນລະບາດນີ້. ນົກເຂົາໃສ່ກົງ ແຕ່ວ່ານົກເຂົາເພິ່ນໃສ່ກົງໄວ້. ໂອ້ ໄກ່ແມ່ນີ້ຄືຊິແມ່ນເພິ່ນຟັກໄຂ່. ໂອ້ ຟັກໄຂ່ຢູ່ເທິງອັນນີ້ເລີຍ ຢູ່ເທິງຫຼັງຄາເລີຍ. ໂອ້ ຄັນດີແທ້. ໂອ້ ມີຫຼາຍແນວໂຕນີ້ ຫຼາຍສິ່ງຫຼາຍຢ່າງ ພາຍໃນວັດເພິ່ນນີ້ເນາະ. ສະຖານທີ່ບໍ່ຮັບດູມໍ ເພິ່ນບໍ່ໄດ້ຮັບດູມໍນະພີ່ນ້ອງ. ດຽວເຮົາຍ່າງລອບໆເບິ່ງບໍລິເວນວັດເນາະພີ່ນ້ອງເອີຍ. ໂອ້ ບໍ່ເຂົ້າມາພາຍໃນນີ້ກໍບໍ່ຮູ້ບໍ່ເຫັນອີກເທື່ອເດ້ນີ້ເດ້. ເປັນສູນປະຕິບັດທຳອັນໃດອັນໜຶ່ງຕ່າງໆ. ຮົ່ມລື່ນ ຕົ້ນໄມ້ ຕົ້ນໄຫຼຫຼາຍ ໂຕຟານ ໂຕກວາງກໍມີ. ເພິ່ນກໍມີຕຽມສຸກເສີນ ເວລາໄຟດັບເນາະ ຈະມີເຄື່ອງປັ່ນໄຟໄວ້ຕຽມພ້ອມທາງວັດ. ກໍຢູ່ໃນສາຂາພື້ນທີ່ຂອງເຂດພູເຂົາຄວາຍພີ່ນ້ອງ ຂຶ້ນຢູ່ກັບບ້ານ ຢູ່ເຂດບ້ານນາ ເຂົ້າມາທາງບ້ານນາຍາງຄືກັນ ສຳລັບຕົວນີ້ເນາະ ເມືອງທຸລະຄົມ ແຂວງວຽງຈັນ. ພະພຸດທະຮູບນີ້ບໍ່ໃຫ້ເວົ້າເລີຍ ຫຼາຍແຮງ ເຂດວັດພູເຂົາຄວາຍນັ້ນເອງ. ໂອ້ ລະຍິບລະຍັບຕິດດ້ວຍແກ້ວເດ້ ພະພຸດທະຮູບທັງອັນດ້ານບົນສຸດຫັ້ນເນາະ. ງາມຫຼາຍ. ດຽວຂະຫຍັບໄປອີກຈັກໜ້ອຍໜຶ່ງກ່ອນ. ຫ້າມລົບກວນເວລາພັກຜ່ອນເນາະ ຕອນ 13 ໂມງຫາ 14 ໂມງ ເປັນເວລາເພິ່ນພັກຜ່ອນ ຫ້າມລົບກວນ. ກໍມີແຕ່ເອົາບັນຍາກາດພາຍໃນວັດໃຫ້ຕິດຕາມ ແລະ ຮັບຊົມພີ່ນ້ອງ. ເປັນພະພຸດທະຮູບແດ່ ພະລືສີແດ່ເນາະ ທັງສັດລ້ຽງຕ່າງໆ ພາຍໃນວັດຂອງເພິ່ນ. ຄ້າຍໆເປັນລູກແກ້ວເນາະ. ໂອ້ ລູກແກ້ວນີ້ລວງ ພະພຸດທະຮູບປິ່ນຫົວລົງທາງລຸ່ມພຸ້ນ. ອົງພະຍານາກ. ສະຖານທີ່ຈອດລົດກໍກວ້າງຂວາງ ສຳລັບທາງວັດເພິ່ນນີ້. ເບິ່ງລອບໆອີກເທື່ອໜຶ່ງ. ພາບບັນຍາກາດໂດຍລວມ ຢູ່ເຂດວັດພູເຂົາຄວາຍ. ສັ້ນໆ ພີ່ນ້ອງ ຄລິບນີ້. ຫຼັງຈາກນັ້ນເຮົາມາຕໍ່ກັນທີ່ວັດນາຍາງພີ່ນ້ອງ ວັດດອນຍາງເນາະ. ພະຍານາກອົງສີຂາວ ຂາວໄປໝົດ ທັງສິມທັງອົງພະຍານາກ ສຳລັບຈຸດນີ້ເນາະ. ຂ້າພະເຈົ້າກໍເຄີຍລົງຄລິບໄປກ່ອນໆຫັ້ນແຫຼະ ສຳລັບວັດນີ້ເນາະ, ແຕ່ວ່າມາຕິດຕາມເບິ່ງອີກເທື່ອໜຶ່ງໃນລ່າສຸດປີ 2026 ກໍມີແຕ່ເອົາທາງດ້ານຂ້າງໃຫ້ເບິ່ງເພີນໆສາກ່ອນ. ຈຸດທີ່ວ່າເພິ່ນເພີ່ມເຕີມແດ່ກໍຄືຈຸດນີ້ເນາະ, ເພາະວ່າເມື່ອກ່ອນເຮົາລົງໄປເພິ່ນຍັງສ້າງບໍ່ທັນສຳເລັດ, ແຕ່ວ່າມາມື້ນີ້ ພາມາເບິ່ງຄືນ. ເປັນ ຈະມີງູເລື່ອຍໜຶ່ງນີ້ແຫຼະ ສອງອົງ ສີດຳກັບສີຂຽວ ທີ່ວ່າເພິ່ນເພີ່ມເຕີມຕອນນີ້ກໍເປັນພະພຸດທະຮູບ ເປັນຄ້າຍໆ ລືສີເລື່ອຍໜຶ່ງນີ້ແຫຼະເນາະ ເພິ່ນກຳລັງສ້າງ. ອົງນາຄາ ນາຄານາຄີ ຈັກຖືກຫຼືບໍ່ຖືກບຸ ຄັນເວົ້າໄປບໍ່ຖືກລະຂໍໂທດຂໍອະໄພນຳພີ່ນ້ອງເອີຍ. ສີຂຽວ ແລະ ສີດຳ ທັງສອງຟາກຂ້າງ. ສ່ວນຈຸດນີ້ກໍຄືດ້ານຫາງຂອງເພິ່ນເນາະ, ດ້ານຫາງ ເພິ່ນຈະຢູ່ສອງຟາກຂ້າງຂ້າມຫ້ວຍ ທີ່ຍ່າງເຂົ້າໄປຫາດອນຍາງ ຈະມີນ້ຳຫ້ວຍ ແຕ່ວ່າໃນຊ່ວງລະດູນີ້ເພິ່ນຈະແຫ້ງ. ໂອ້ ເພິ່ນເຮັດເປັນກັນເຈື່ອນໜ້ອຍໜຶ່ງ ເພື່ອຮັກສານ້ຳ ກັກນ້ຳໄວ້ໃຊ້. ຊ່ວງລະດູແລ້ງ ຊ່ວງເດືອນມົກກະລາ ປີ 2026 ພີ່ນ້ອງ ອາດຈະເປັນທ້າຍໆເດືອນແລ້ວ ທີ່ເພີ່ມເຕີມໃໝ່ກໍຄືອົງນາຄານາຄີນີ້ແຫຼະ ສອງອົງ. ຈຸດທີ່ວ່າຂ້າມຫ້ວຍຂອງເພິ່ນ ຂາວໄປໝົດ ຂາວບໍລິສຸດ. ສ່ວນທາງວັດດອນຍາງນີ້ ຂ້າພະເຈົ້າກໍເຄີຍລົງໄປສອງເທື່ອແລ້ວ ຖ້າຫາກວ່າຈຳບໍ່ຜິດເນາະ. ດຽວເຮົາມາເບິ່ງທາງດ້ານໜ້າຂອງເພິ່ນ ຍັງຄົງຄວາມສວຍສົດງົດງາມຢູ່ຄືເກົ່າ ສຳລັບທາງວັດເພິ່ນເນາະ. ວັດດອນຍາງພີ່ນ້ອງ ຂຶ້ນຢູ່ກັບບ້ານນາຍາງ ເມືອງທຸລະຄົມ ແຂວງວຽງຈັນ. ເຮົາມາປິດທ້າຍຢູ່ທີ່ທາງວັດເພິ່ນ ໃນປັດຈຸບັນນີ້ກະຄົງຄວາມສວຍງາມຄືກັນ. ສຳລັບທຸກທ່ານທີ່ມາສັກກາລະບູຊາ ເພິ່ນກະມີດອກໄມ້ໄວ້ຄອຍບໍລິການທາງດ້ານນີ້. ກະເປັນວັດອີກວັດໜຶ່ງທີ່ມີຄວາມສັກສິດ ແລະ ຄົງຄວາມສວຍງາມຢູ່ຄືເກົ່າ. ສຳລັບວັດບ້ານດອນຍາງ ບ້ານນາຍາງ ແຕ່ວ່າວັດເພິ່ນວັດດອນຍາງເນາະ. ສຳລັບຈຸດນີ້ສວຍງາມເລີຍແຫຼະ. ເອົາ ຂໍຂອບໃຈ ຢູ່ດີມີແຮງທຸກທ່ານໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.